ທີ່ໂຄດເລິກເລີຍ. ໄປ ເຈົ້າຫິ້ວໄປ ຫິ້ວໄປໃສ່ກະຕ່າລົດພຸ້ນ. ບ້ານເພິ່ນ ແຕ່ວ່າທາງບ້ານເຂົາເຈົ້າ ເຂົາຊິປູດິນສະໝັງໄປໝົດເລີຍເດີທຸກຄົນເດີ ທາງຢາງລາດໄປໝົດເລີຍເດີ ບໍ່ຄືບ້ານເຮົາເດ້ ບ້ານເຮົາບໍ່ໄດ້ປູເດ້ ເປັນທາງ. ທັກທາຍສະບາຍດີ ແລ້ວກໍສະຫວັດດີນະທຸກຄົນນະ ຕອນນີ້ກໍກຳລັງມາອັນກະປາຍນະທຸກຄົນນະ ໃນຄລິບວິດີໂອນີ້ກໍຂ້ອຍຍັງຢູ່ກະປາຍເດີທຸກຄົນເດີ ກ່ອນຊິໄປອັນຍ່າງເລາະໄປຊື້ຂອງເຄື່ອງເນາະ ເຄື່ອງໃຊ້ກະປາຍ ກໍຂອບບຸນຂອບຄຸນກ່ອນນະທຸກຄົນນະ FC ທຸກໆທ່ານທີ່ເຂົ້າມາເບິ່ງ ກົດໄລ ກົດແຊ ກົດຕິດຕາມໃນຊ່ອງສາວເພັດສະດີນະ. ນ້ຳລົງແດ່ແລ້ວທຸກຄົນເດີ ໄປກັບນ້ອງອາຄືເກົ່າ ເພິ່ນກໍຍ່າງກ່ອນຂ້ອຍລະ ຖ້າກ່ອນກວ່າເຮີ້ຍ. ເລິກເຕີບບໍ່? ກໍບໍ່ເລິກປານໃດເນາະ ເຂົາເຈົ້າຍ່າງໄປຍ່າງມາ ຍ່າງທາງພີ້ ທາງພີ້ ອໍ ທາງພີ້ເລີຍນະ. ນ້ອງອາເພິ່ນວ່າທາງຂ້ອຍເລິກ ບໍ່ເລິກບໍ່? ຍ່າງໄປຄົນລະທີບເນາະ. ໄມ່ໃສ່ເກີບເຈົ້າອາ ເກີບເຈົ້າເດ້ ຢ້ານວ່າປົດເກີບໄວ້ຢູ່ພະນັ້ນຊະດອກ. ວ້າ ທຸກຄົນ ດຽວເບິ່ງ ນ້ຳເຊກະໃສໆນະ ອັນນີ້ເຊກະປາຍເດີທຸກຄົນເດີ. ເຊກະປາຍແລ້ວຫວາອານີ້ຮະ ອັນຕາວິວມັນງາມ ມາພີ້ນະ. ເອີຍ ໜາວເດີທຸກຄົນເດີ ຍັງໜາວ ຍັງໜາວອີກຄືເກົ່ານະ. ຮະ ຂຶ້ນບ່ອນນີ້ເລີຍລະ ຍ່າງລັດໄປນີ້ເລີຍ. ຄັນວ່າຊິເອົາລົດຂ້າມມາ ຂ້ອຍປະລົດຢູ່ພະນັ້ນເລີຍເດີທຸກຄົນ ລົດຈັກຂ້ອຍປະຢູ່ພະນັ້ນເລີຍ ຂ້ອຍຍ່າງມາ ຍ່າງຂ້າມນ້ຳເດ້ ຂ້າມນ້ຳມາທຸກຄົນ ລົດປະຢູ່ພະນັ້ນເດ້ພຸ້ນ ຄົນຍ່າງຂ້າມມາທາງພີ້. ໂອ້ ວິວສວຍງາມ ທຳມະຊາດຮົ່ວໆເລີຍ. ເດັກນ້ອຍເຂົາກໍຄືບໍ່ເຂົ້າໂຮງຮຽນບໍ່ມື້ນີ້ຊະ? ເຂົາພັກບໍ່? ພັກຫຍັງເຂົາກະເນາະ? ເບິ່ງບ້ານເຂົາເຈົ້າ ຕອນນີ້ເຂົາເຈົ້າຂຽນເປັນຕົງຊື່ໄວ້ ສາຍລ້ອມເສັ້ນຊາຍແດນລາວຫວຽດນາມ. ລາວຊິຂີ່ລົດລຸຍແລ້ວເດີທຸກຄົນເດີນີ້ລະ ຂ້ອຍບໍ່ໄດ້ເອົາມາ ລົດທາງນີ້ມັນຊິເລິກເຕີບເດ້ນີ້ ທາງລົງທຸກຄົນເອີຍ ຄ່ອຍໆລົງນະ. ຜູ້ຊາຍເຂົາເຈົ້າກໍຊິເອົາໄປໄດ້ຢູ່. ບໍ່ເລິກປານໃດລະ ຕື່ນຢູ່. ລົງຈາກລົດຈັກລາວໄປ. ຄ່າແລ້ວ ນີ້ຂ້ອຍບໍ່ຢາກໄປ ບໍ່ຢາກມາ ຢ້ານມັນຄ່າ. ເດັກນ້ອຍເຂົາເຈົ້າຢູ່ແຖວນີ້. ຖ່າຍຮູບເພິ່ນເດ້ ຖ່າຍນີ້ເດ້ທຸກຄົນ ຮອດແລ້ວເດີ ບ້ານເຂົາເຈົ້າເດ້ນີ້ເດ້ ເມືອງເຂົາເຈົ້ານີ້ ເມືອງຫວຽດທຸກຄົນນະ ເມືອງຫວຽດ ແຕ່ເຂົາເຈົ້າກໍຍັງເວົ້າພາສາບຣູເນາະ. ເຮືອນເຂົາເຈົ້າຈຶ່ງຕັ້ງລຽບ ລຽບ ລຽບໄປແບບນີ້ເດີທຸກຄົນເດີ. ໂຮງຮຽນ ທີ່ບ້ານເມືອງເຂົາເຈົ້າເດີທຸກຄົນ ເຮືອນລາວຫວຽດ. ຢູ່ໃສຮ້ານຂະໜົມອະ? ເຄີຍຢາກຮອດລະຮ້ານຂະໜົມບໍ່? ເຄີຍຢາກຮອດລະບໍ່ຮ້ານຂະໜົມອະ? ຍ່າງມາເດີ ຈອດລົດປະໄວ້ພະນັ້ນ ຍ່າງມາ. ຮະ? ງາມເນາະ. ຍ່າງສະລັອດພຸ້ນສະລັອດພີ້ຢູ່ ທາງນັ້ນທາງນີ້ຢູ່ ໂອ້ຍ. ກັບເມືອທຸກຄົນເດີ ກັບເມືອແລ້ວ ບໍ່ໄດ້ຖ່າຍເລີຍໄດ໋ຕອນຊື້ນະ. ໜັກເຕີບບໍ່ອະ? ຫຶ? ໄດ້ຫຍັງແດ່? ໄດ້ຂະໜົມ ໄດ້ແນວຕັກເຄື່ອງ ເຂົ້າປຸ້ນອີກ. ໂອ້ ອັນລ້າງຖ້ວຍ ເທົ່າໃດກ່ອນລ້າງຖ້ວຍນະ? 25 ໂອ້ ເຈົ້າຊື້ ຂ້ອຍມັນຍັງຢູ່ເດ້ ຄັນໝົດກໍຊິໄປເອົາຢູ່ຮ້ານໜ້າ ຮ້ານໜ້າກໍ 15,000. ແມ່ນແບບນີ້ ມັນແບບມັນຄືນ້ຳອັນນັ້ນ. ຫຶ ກໍໜຽວຄືກັນນະ. ບໍ່ ບໍ່ ເອີຍ ກໍຍັງວ່າບໍ່ໜຽວຢູ່ສ່ຳນັ້ນກໍ ເອົາແຫຼະ ເອົາ ບໍ່ໄດ້ໃຫ້ໃສ່ຖົງເລີຍບໍ່ໂຕນີ້ນະ? ນີ້ຂະໜົມຂ້ອຍ ເອົ້າ ເຕັມເລີຍ. ເອົ້າ ໃສ່ແບບໃດຂະໜົມນີ້? ຕາມໃຈເຈົ້າແຫຼະ ເຈົ້າຊິໃສ່ແບບໃດກໍໃສ່. ຕົກແລ້ວ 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 ບາດນີ້ ເອົາ ເອົາ ເຫັນແລ້ວບໍ່? ຢາກຊື້ຫຼາຍ ເຫັນແລ້ວບໍ່? ໄດ້ຊື້ຫຼາຍກໍຊິເປັນແບບນີ້ລະ. ເອົ້າ ຄືບໍ່ເຫັນລົດເຮົາອະ? ໃສ ເຮົາແມ່ນເຂົາລັກໄປແລ້ວບໍ່? ເຂົາລັກຂາຍແລ້ວ ລັກຂາຍໃສ່ເບິ່ງນະ. ໂທ້ ທຸກຄົນເອີຍ ເບິ່ງບັນຍາກາດນີ້. ຂ້ອຍໄດ້ນ້ຳຕຸກໜຶ່ງເດີນີ້ ໄດ້ນ້ຳຕຸກໜຶ່ງ. ຈະມາໄດ້ ຍ່າງທາງນີ້ເລີຍເນາະ. ນີ້ເລີຍ ພິກເດີ ລົດເຂົາເດີ ຈັກຊິມາແບບໃດລະ ທຶມໆຂຶ້ນແລ້ວ. ໂອ້ ເພິ່ນ ຮະ? ຍ່າງທາງນັ້ນອີກ. ເອົ້າ ແນວໃດກໍຢ່າ ໄດ້ກັບຂຶ້ນໄປຍ່າງທາງເກົ່າອີກ ຍ່າງທາງເກົ່າໄປອີກວະ. ໂອ້ຍ ເຢັນອີ່ຫຼີເນາະ ສະອອນແຕ່ນ້ຳມັນເຢັນ. ຫັກລະ. ຈັກໜ້ອຍພະລາດອີກນີ້ນະ. ໂອ້ຍ ມາກໍບໍ່ຖືກທາງຊ້ຳ. ບໍ່ໄດ້ເບິ່ງເລີຍ. ເພລະ ມັນຖົງຂາດເນາະ. ສະບັດຖົງກະ ສ່ຳນັ້ນແຫຼະ ເຈົ້າໃສ່ເອງ. ປ້າ ເຂົາເຈົ້າຂີ່ເລີຍໄດ໋ຫັ້ນນະ ພຸ້ນ ອັດສາມ ຂ້າມນ້ຳເລີຍ. ຍ່າງມາທາງພີ້ໂຄດເລິກເລີຍ ນ້ອງອາເພິ່ນຮ້ອນແຮງທຸກຄົນເອີຍ. ຊິຈັບໄດ້ບໍ່ຊະ? ເອົາໂຕບອດອັນນັ້ນໃສ່ກະຕ່າໂລດ. ທຸກຄົນເອີຍ ທາງລູຊາເລຍ ທາງຕາປອງ ທາງລາວ ທາງລາວກັບທາງຫວຽດ ລັດກັນເລີຍເດ້ຫັ້ນນະ ລັກສັນຍານເຂົາເຈົ້າ. ເມືອງເຂົາກັບເມືອງເຮົາ ກໍຄືດຽວແຫຼະທຸກຄົນເອີຍ.